ເຈົ້າ ແລະ ສຳລັບການປະຕິບັດງານຂອງທີມກູ້ໄພໃນມື້ນີ້ກໍຄືວັນທີ 28 ເຈົ້າ ພຶດສະພາ 2026 ກະໄດ້ດຳເນີນລຳລຽງຂົນສົ່ງສະບຽງອາຫານ ແລະ ຢາ ເພື່ອໄປບຳລຸງທັງຫ້າຄົນ ແລະ ກະຍັງສືບຕໍ່ຄົ້ນຫາອີກສອງຄົນ. ມື້ວານນີ້ ຫຼັງຈາກທີ່ໄດ້ຮັບແຈ້ງຈາກປະທານຄະນະກຳມະການປົກຄອງເມືອງລ່ອງແຈ້ງວ່າ ທີມງານກູ້ໄພໄດ້ເຂົ້າໄປພົບຫ້າຄົນທີ່ຕິດຢູ່ໃນຖ້ຳ ໂດຍມີລາຍຊື່ພ້ອມທັງແຜນປະຕິບັດງານຕໍ່ໄປນີ້. ໜຶ່ງ ທ້າວຄຳຫຼ້າ ບ້ານພັນໄຊ, ສອງ ທ້າວມືດ ບ້ານນ້ຳຜາໃຫຍ່, ສາມ ທ້າວອີ່ ບ້ານຫຼວງພັນໄຊ, ສີ່ ທ້າວອີງ ບ້ານພັນໄຊ, ຫ້າ ທ້າວແລນ ບ້ານພັນໄຊ ແລະ ຈະໄດ້ມີການດຳເນີນການຕໍ່ໄປແມ່ນແຜນສອງ ຄືການລຳລຽງສົ່ງສະບຽງອາຫານ ແລະ ຢາເຂົ້າໄປບຳລຸງທັງຫ້າຄົນສາກ່ອນ. ທີມງານປະຕິບັດໜ້າທີ່ຄົ້ນຫາ ມີສະມາຄົມອາສາເພື່ອປະຊາຊົນລາວ ແລະ ມູນນິທິສາຍໃຈລາວ 1666 ພ້ອມຄູ່ປະຕິບັດງານ ສະມາຄົມເມດຕາທຳ ຈັງຫວັດກາລະສິນ ປະເທດໄທ ແລະ ສະມາຄົມສາຍທານ. ຂໍຂອບໃຈຂໍ້ມູນ ແລະ ພາບຈາກສະມາຄົມອາສາເພື່ອປະຊາຊົນລາວ ແລະ ວາລະສານເທວາ.